ໂອ້ໂທ້ ມືດແທ້ອີ່ຫຼ້າ ຢູ່ແບບນີ້ບໍ່ແຕ່ເກົ່ານີ້? ໂດຍ. ອໍ ລອງປິດໄຟເບິ່ງຢູ່ບໍ່ເພິ່ງ ປຶບ ເບິ່ງແດ່ ບໍ່ເຫັນຫຍັງເລີຍ. ປະໄວ້ຫຍັງ ມາພີ້ ລູກຫຼານ ມາພີ້. ໃສ່ນ້ຳ ໃສ່ນ້ຳມັນ ມັນຮົ່ວ. ໂດຍ. ໂຕ ອ້າຍ ພີ່ນ້ອງເອີຍເນາະ ມັນປຽກເບິດແລ້ວອັນນີ້ເນາະ ສ່ຳປະປິແລ້ວ. ໂດຍ ເນາະ ຝົນຢຸດ ຝົນຢາດຢູ່ຫັ້ນ ພີ່ນ້ອງເອີຍ. ຢູ່ກັນແບບມືດໆແບບນີ້. ໂດຍ. ແຕ່ວ່າຕານ້ອງເພິ່ນນີ້ຊິເຫັນກວ່າຊຸມເຮົາເດ້ ໂດຍ ເຊິ່ງຊິແຊບເນາະ. ເອົ້າ ອັນນີ້ທາງພໍ່ລຸງເພິ່ນຊື້ມາໃຫ້ເດີ. ໂດຍ. ຄົນລະປີ້ງ ພີ່ນ້ອງ. ຂອບໃຈເດີທາງລຸງໃຈດີ. ເນາະ ເອົາໄວ້ ອັນ ໜິບໄວ້ສູງໆເດ້ ໝູໝາກິນໄດ້ເນາະ. ຂອບໃຈເດີທາງຜູ້ໃຫຍ່ໃຈດີ ທາງພໍ່ໃຈດີ ທາງເອື້ອຍໃຈດີ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ຂອບໃຈເດີທາງລາວບ່າວ ສອງລາວບ່າວເດີ. ຈື່ຊື່ລາວບ່າວຢູ່ບໍ່? ຈື່ ທາງລາວບ່າວຈັນ ທາງລາວບ່າວເພິ່ງ ບ່າວເພິ່ງເນາະ. ໂດຍ ຂອບໃຈເດີທາງລາວບ່າວສອງຄົນເດີ ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ. ຂອບໃຈທາງ FC ທາງຜູ້ໃຫຍ່ໃຈດີ ທາງເອື້ອຍໃຈດີ ທາງອ້າຍໃຈດີ ຂອບໃຈອີ່ຫຼີເດີທາງລາວບ່າວສອງຄົນ. ໂດຍ ຂອບໃຈ. ໂອເຄ ພີ່ນ້ອງເນາະ ຕອນນີ້ທາງບ່າວຈັນກະຖືວ່າມາຮອດຈອດເຖິງບ້ານເຮືອນຊານຂອງນ້ອງມາຍນ້ອງທາຍຮຽບຮ້ອຍ ພີ່ນ້ອງເອີຍ. ບັນຍາກາດຄ່ຳເນາະ ມືດແຫຼະ ພີ່ນ້ອງເອີຍ. ປ້າ ໃສ່ໂຊລາເຊວເຍິງໃສ່ຕາແດງກີກຊີກພຸ້ນລະບາດນີ້ ພີ່ນ້ອງເອີຍເນາະ. ຢ້ານປີ້ງໄກ່ໃຫຍ່ເຊໂນບູດ ພີ່ນ້ອງເອີຍເນາະ ເພາະວ່ານ້ອງເພິ່ນວ່າຢາກກິນປີ້ງໄກ່. ພີ່ນ້ອງເອີຍເນາະ ກ່ອນຊິໄປຊື້ທີ່ຊື້ທາງໃຫ້ນ້ອງເພິ່ນ ກໍເບິ່ງຟ້າເບິ່ງຝົນກ່ອນເນາະ. ໂອ້ຍ ພີ່ນ້ອງເອີຍ ຝົນຕົກ ຝົນໂພດໂພອີ່ຫຼີ ຝົນກໍໄດ້ເນາະ. ນ້ຳຖ້ວມ ເຫັນໃນຄລິບບ່າວບຸນບ້ານປ່າ ບ່າວຊຽງ ປາດໂທ້ ພີ່ນ້ອງເອີຍເນາະ ຈົນຊິຂຶ້ນຮອດເຮືອນພໍ່ຕູ້ອາເລຍ. ໂອ້ຍ ໂພດໂພ. ກ່ອນອື່ນເນາະ ພີ່ນ້ອງເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ໝູ່ເພື່ອນທັງຫຼາຍ ພີ່ນ້ອງເອີຍເນາະ. ກະມາເບິ່ງມາຊົມກັນຕອນຄ່ຳໆມື້ນີ້ເນາະ ກະລອງເບິ່ງກ່ອນ. ລັອກໄວ້ກ່ອນ ພີ່ນ້ອງເອີຍ. ໄປເນາະ ເຂົ້າໄປຢ້ຽມໄປຢາມຖາມຂ່າວເບິ່ງກ່ອນ ນ້ອງເພິ່ນເຮັດອີ່ສັງເດ້ ຕອນຄ່ຳໆມືດໆແບບນີ້. ໂອ້ຍ ຂໍອະນຸຍາດເດີພີ່ນ້ອງເດີ ໃສ່ຂາສັ້ນນີ້ເດີ ຊ່ວງນີ້ຝົນຕົກເນາະ ຝົນຕົກຝົນລິນແຫຼະ ມັນເປື້ອນ ກໍເລີຍເບິ່ງແຕ່ລະຄອບແຕ່ລະຄົວ ພີ່ນ້ອງເອີຍ ກົງມອກແຄກແມັກເນາະ. ນີ້ ທາງນີ້ກໍພາກັນອັນນັ້ນຢູ່ ເພິ່ນກຳລັງຊິໄປໃສເດ້ນະ ພີ່ນ້ອງເອີຍເນາະ. ອໍ ກຳລັງຊິໄປກ້ານບໍ່? ໂດຍ. ສະບາຍດີ ສະບາຍດີອ້າຍ. ກຳລັງຊິໄປກ້ານຫຍັງອັນນີ້? ບໍ່ ໄປຫານ້ອງໄມ້ໄປຫຼິ້ນ. ໂອ້ ເພິ່ນໄປອັນຢູ່ເຮືອນຜູ້ໃດເດ້ບາດນີ້ເນາະ? ບໍ່ແມ່ນລອຍນ້ຳລອຍໃນບໍ່ຈັກ. ລາວໄປຕາມລູກລາວຢູ່ ພີ່ນ້ອງເອີຍເນາະ. ຈັກຢູ່ເຮືອນໃດ. ເບິດມື້ມື້ນີ້ ພີ່ນ້ອງເອີຍເນາະ ລາວຫາລູກລາວ ລາວຢ້ານລູກລາວຕົກນ້ຳຕົກໃນ. ມາຮອດບັນຍາກາດຕອນແລງໆ ພີ່ນ້ອງເອີຍ. ຜູ້ ທາງນັ້ນກໍເຮືອນຂອງນ້ອງຫຼ້ານ້ອຍເພິ່ນເນາະ. ສີຂຽວອຳລຳຢູ່ ພີ່ນ້ອງເອີຍເນາະ. ທາງນີ້ກໍຕູບນ້ອຍນ້ອງເພິ່ນ ທາງນີ້ກໍໄດ້. ເອີຍ ພີ່ນ້ອງເອີຍ ຝົນຕົກມື້ນີ້ເນາະ. ກົບຂຽດ ປ້າ ບໍ່ໃຫ້ເວົ້າແລ້ວນີ້ ພີ່ນ້ອງເອີຍ. ມາ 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 ມາພີ້ ມາພີ້ ມາເບິ່ງທາງນີ້ກ່ອນ ມາເບິ່ງອັນ ນີ້ກໍເຮືອນລາວ ພີ່ນ້ອງ ມືດ. ສຽງຫຍັງເດ້? ອຶ່ງເນາະ ສຽງອຶ່ງ ໄດ້ຍິນບໍ່ພີ່ນ້ອງ? ສຽງອຶ່ງ ຂຽດນ້ອຍ ຂຽດນ້ອຍ ບໍ່ແມ່ນອຶ່ງ ບໍ່ແມ່ນອຶ່ງບໍ່? ບໍ່ແມ່ນອຶ່ງ ບໍ່ມີແຖວນີ້. ຫ້ວຍ ຂ້ອຍລົງວ່າອຶ່ງເດ້ ບໍ່ແມ່ນເນາະ. ໂອ້ ພີ່ນ້ອງເອີຍ ໂທ້ ໃສໆໆ ມາເບິ່ງກ່ອນເນາະ. ມາເບິ່ງກ່ອນ ສຽງກົບສຽງອຶ່ງ ມາພີ້ ມາພີ້. ເຮັດ ອັນນີ້ໄກ່ລາວບາດນີ້ ພີ່ນ້ອງເອີຍ ໄກ່ເນາະ ຄອກໄກ່ເພິ່ນອັນນີ້. ລາວກໍຫຼາຍໂຕເຕີບເດ້ນີ້ໄກ່ເນາະ ເບິ່ງຢູ່ຫັ້ນບໍ່ເພິ່ງ. ໂອ້ ເນາະ ໄປຢູ່ມຸງກວ້າງມຸງຂວາງ ແລ້ວກໍໄປເຮັດຄອກໃຫ້ເພິ່ນໃໝ່ ພີ່ນ້ອງເອີຍ. ໄກ່ກໍແຜ່ຢູ່ເດ້ ໄກ່ລາວກໍໄດ້. ປ້າ ນ້ຳບໍ່ນັ້ນ ປະຕູ ນ້ຳບໍ່ຖ້ວມບໍ່ເຮືອນເຈົ້າ? ປ້າ ໂທ້ ບໍ່ໄດ້ສ່ອງໄຟ ຍັງເຫັນຂາວເກືອຢູ່ເດ້ນະ. ແມ່ນບໍ່? ໂດຍ. ເບິ່ງຢູ່ຫັ້ນ. ໂອ້ໂທ້ ໂອ້ຍ ນ້ຳຂຶ້ນຮອດເຮືອນລາວແລ້ວອັນນີ້. ໂອ້ ເບິ່ງ ເບິ່ງ ໂອ້ໂທ້ເນາະ ນ້ຳມາຮອດ ຫາກໍຮອດ ພີ່ນ້ອງເອີຍ. ບໍ່ຈັນ ປ້າດໂທ້ ເບິ່ງຢູ່ຫັ້ນ ພີ່ນ້ອງ ຍິງໄປໂລດໂຄມວ່າ. ນີ້ໂຄມບໍ່ເຫັນ. ເບິ່ງຢູ່ຫັ້ນ ຍິງເບິ່ງຢູ່. ນີ້ເດ້ ເຫັນຢູ່. ໂອ້ຍ ພີ່ນ້ອງເອີຍເນາະ ຜະລຶກອີ່ຫຼີນີ້ ເຫັນແຕ່ປາຍກ້ວຍປໍລໍ. ເພິ່ນເວົ້າວ່າມື້ກ່ອນນີ້ຂຶ້ນຮອດພີ້ໄດ໋ ນ້ຳຂຶ້ນຮອດເຮືອນປະຕູອາເລຍພີ້ໄດ໋ເນາະ. ເອົາຄັກໆນີ້ ຕາລາງເຮືອນລາວນີ້ຮອດບັນໄດພຸ້ນແຫຼະວ່າຊັ້ນ ພີ່ນ້ອງເອີຍ. ຄັນຕົກມື້ແລງນີ້ເບິດຮອດເລີຍນີ້. ໂທ້ ມືດອີ່ຫຼີແຖວເຮືອນເພິ່ນເນາະ ພີ່ນ້ອງເນາະ. ເບິ່ງ ໄຟເຮົາກໍບໍ່ຄ່ອຍຮຸ່ງປານໃດ ມັນຊິແມ່ນຢາກເບິດແລ້ວ ພີ່ນ້ອງເອີຍ. ອັນນີ້ຍາຍເພິ່ນທາງນີ້ເນາະ ຍາຍ. ຝົນບໍ່ຮົ່ວບໍ່? ກັນເອີຍ. ອັນນີ້ເຮືອນສະເພາະ ອັນເຮືອນແມ່ຕູ້ເພິ່ນຜູ້ດຽວ ອັນນີ້ພີ່ນ້ອງເນາະ. ອໍ ໂທ້ ຕາຍແຕ່ຫຶງແລ້ວ ເຊີບຸນນະ. ພໍ່ນີ້ຍັງນ້ອຍ. ທາງພໍ່ຕູ້ເພິ່ນເສຍແຕ່ດົນແລ້ວເນາະ. ມາເບິ່ງ ມາເບິ່ງ ພີ່ນ້ອງເອີຍ ມາຢ້ຽມເບິ່ງທາງພີ້ກ່ອນ. ພີ້ ສອງອ້າຍນ້ອງເພິ່ນ ປາໂທ້ເນາະ ມາແຕ່ທາງໃດນີ້ຫຼ້າ ບໍ່ແມ່ນລອຍໄປນຳນົງນຳນ້ຳແລ້ວບໍ່? ສະບາຍດີເນາະ. ສະບາຍດີ. ພີ່ນ້ອງເອີຍ ເປັນຈັ່ງໃດມື້ວານນີ້ ຄືວ່າລອຍນ້ຳອອງລ່ອງອອງລ່ອງ? ໂດຍ. ໄປຫາປາບໍ່? ບໍ່. ລອຍຫາຫຍັງຊະມື້ເຊົ້ານີ້ ມື້ວານນີ້ເນາະ? ຫາຈິລໍ. ຫາຈິລໍ. ໂດຍ. ບໍ່ຢ້ານແທ້ນ້ຳ ໂອ້ ນ້ຳຫຼາຍຊ້ຳເນາະ. ກູນ້ຳຖ້ວມເຮົາບໍ່ເຄີຍໄປ. ແບບນີ້ຢ້ານບໍ່? ບໍ່ໄປເດີ ແບບຊີ້ເດີ. ໂດຍ. ອັນຕະລາຍເດ້ ງູງ້ຽວເນາະ ຢ້ານພະຍານາກກ້ຽວໄປເລີຍ ເຮັດອີ່ໄດ້ຫັ້ນ ພີ່ນ້ອງເອີຍ. ເຄີຍເຫັນຢູ່ບໍ່ພະຍານາກ? ບໍ່ເຄີຍ. ເນາະ ຢ້ານເດ້ ພີ່ນ້ອງເອີຍ. ເວົ້າໃຫ້ນ້ອງເພິ່ນຢ້ານກ່ອນເນາະ. ໂດຍ. ເຮັດຫຍັງຢູ່? ພາກັນເຮັດຫຍັງຢູ່? ມາເບິ່ງຢູ່ເຮືອນຊານເຈົ້າປຽກເບິດໄປຈັກນີ້ ພີ່ນ້ອງເນາະ. ອໍ ໂທ້ ມືດແທ້ອີ່ຫຼ້າ ຢູ່ແບບນີ້ບໍ່ແຕ່ເກົ່ານີ້? ໂດຍ. ອໍ ລອງປິດໄຟເບິ່ງຢູ່ວ່າເພິ່ງ ປຶບ ເບິ່ງແດ່ ບໍ່ເຫັນຫຍັງເລີຍ. ມາພີ້ ມາພີ້. ກ້ອງນີ້ເຫັນ ແຕ່ວ່າຕາເຮົານີ້ບໍ່ໄດ້ເຫັນເລີຍ. ເຫັນຢູ່ບໍ່ກ້ອງຮະ? ກ້ອງເຫັນເລືອນໆລາງໆນະ ເຫັນກວ່າຕາ. ໂອ້ຍ ເຫັນກໍມັນມືດໂພດອັນນີ້ ພີ່ນ້ອງເອີຍເນາະ. ແຕ່ວ່າຕາແນມນີ້ບໍ່ເຫັນນ້ອງເພິ່ນນີ້ ແຕ່ກ້ອງເຫັນຢູ່. ເຫັນໄດ້ຍິນແຕ່ສຽງເນາະ. ເບິ່ງ ເບິ່ງອັນ ເອົາ ຕິດໃສ່ລະເບີດໃສ່ເພິ່ນກ່ອນ. ນີ້ລະ ຕຶບ ອາບນ້ຳອາບໃນໄດ້ບໍ່? ອາບແລ້ວ. ກິນເຂົ້າແລ້ວມື້ນີ້? ກິນແລ້ວ. ກິນກັບຫຍັງ? ກິນກັບໜູ. ໜູ? ໂດຍ. ຫຶ ເອົາມາໃສໜູ? ເຮົາເຫັນ ເຮົາໄປຈັບຈຸງລໍ. ໜູມັນນ້ຳຖ້ວມຮູເພິ່ນ ເພິ່ນຂຶ້ນມາ. ໂດຍ. ໄດ້ຈັກໂຕອີ່ລະ? ອັນໜຶ່ງ. ໄດ້ໂຕດຽວ. ໂດຍ. ໂຕມັນກໍແຊບເດ້ ໜູ ໜູໃຫຍ່ບໍ່? ບໍ່. ໜູນ້ອຍ. ໂດຍ. ໂອ້ຍ ໜູຊິງໄປຈັກອັນນັ້ນ ພີ່ນ້ອງເອີຍເນາະ. ແຊບຢູ່ບໍ່? ແຊບ ກິນກັບນ້ອງໜູ. ໄປຂຶ້ນເທິງເຮືອນເຈົ້າປາ ພີ່ນ້ອງເອີຍ ຂຶ້ນນັ່ງເບິ່ງຢູ່ຫັ້ນ ພີ່ນ້ອງເອີຍເນາະ. ອໍ ນີ້ເພິ່ນເອົາຄຸໂຕ່ງຮູຫົວມັນໄວ້ເນາະ. ເບິ່ງ ເບິ່ງຫັ້ນ ພີ່ນ້ອງເອີຍເນາະ. ເຫັນຢູ່ບໍ່ ບໍ່ເພິ່ງເນາະ. ໂອ້ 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 ໂຕພະລາດເຕີ ພະລາດເຕນເຮືອນລາວ ພີ່ນ້ອງເອີຍ ປຽກເນາະ. ໂດຍ. ເບິ່ງຢູ່ຫັ້ນເພິ່ນ ເຈົ້າເອົາອັນຄຸປະໄວ້ຫຍັງລູກຫຼ້າ? ໃສ່ນ້ຳ ໃສ່ນ້ຳມັນ ມັນຮົ່ວ. ໂດຍ. ໂຕ ອ້າຍ ພີ່ນ້ອງເອີຍເນາະ ມັນປຽກເບິດແລ້ວອັນນີ້ເນາະ ຊຳປະປິແລ້ວ. ໂດຍ. ເນາະ ຝົນຢຸດ ຝົນຢາດຢູ່ຫັ້ນ ພີ່ນ້ອງເອີຍ. ຢູ່ກັນແບບມືດໆແບບນີ້. ໂດຍ. ແຕ່ວ່າຕານ້ອງເພິ່ນນີ້ຊິເຫັນກວ່າຊຸມເຮົາເດ້ເນາະ ເພາະວ່າເພິ່ນເຄີຍຢູ່ແບບນີ້ເນາະ. ເພາະວ່າແຕ່ກ່ອນບ່າວຈັນເຄີຍບໍ່ມີໄຟຄືກັນ ບ້ານບ່າວຈັນເມື່ອກ່ອນ ແຕ່ວ່າຍ່າງແລ່ນຕາມໝູ່ບ້ານໄດ້ສະບາຍ ບໍ່ຕ້ອງຫາໂຄມກໍໄດ້ ພີ່ນ້ອງເອີຍ. ກໍເລີຍ ອັນຕາດຳເຮົານີ້ມັນຊິເປີດກວ້າງຂຶ້ນເດ້ ຖ້າວ່າເຮົາບໍ່ມີໄຟນີ້ ພີ່ນ້ອງເອີຍ. ດອກໄຟກໍບໍ່ຮຸ່ງແທ້ລູກ ໄດ້ຊ່ຳນີ້ບໍ່ດອກໄຟນີ້? ໂດຍ ໂດຍ ຊ່ຳນີ້. ປິດກ້ອງແລ້ວ ບໍ່ເຫັນອີ່ຫຍັງເລີຍນີ້ ພີ່ນ້ອງເອີຍ. ໄຟເບິດ ປິດກ້ອງ ປິດໄຟແລ້ວບໍ່ເຫັນຫຍັງເລີຍເນາະ. ໂດຍ. ອັນນີ້ຈຸໄຟເດີເນາະ ຈຸອັນພໍໄດ້ອຸ່ນກາຍ. ໂດຍ. ຍາມຮ້ອນຍາມໜາວ. ຢູ່ກັນຄົວມັນປຽກ. ມັນປຽກເບິດເລີຍ. ໂດຍ. ພື້ນດົວກໍໄດ້ ໂທ້ເນາະ. ກາງຄືນບໍ່ໄດ້ນອນ ມັນປຽກຄືນ. ແມ່ນບໍ່? ໂດຍ. ອ້າຍ ເພິ່ນນອນ ອັນຊຸມເຈົ້ານອນຢູ່ນີ້ບໍ່ ກາງຄືນມານີ້? ບໍ່ໄດ້ນອນ ເຮົາຢືນ ເຮົານອນຢູ່ທາງນັ້ນ. ທັງນັ່ງທັງນອນສ່ຳກັນ. ໂດຍ. ອັນນີ້ຕູ້ແມ່ເພິ່ນ ທັງນ້ອງເພິ່ນຢູ່ພຸ້ນເນາະ. ໂດຍ. ນ້ອງຊາຍສອງຄົນ ປຽກຄືກັນ. ໂດຍ ທາງນີ້ມັນປຽກ. ຕາຍຄັກບາດນີ້ພີ່ນ້ອງເອີຍເນາະ ພາຍຸຫົວກຸດມາແຮງໆນີ້ ຂ້ອຍວ່າຢ້ານໄປເບິດແລ້ວເຮືອນເຈົ້ານີ້ເນາະ. ໂດຍ. ໂອ້ຍ ເຂົ້ານ້ຳກິນຮຽບຮ້ອຍເນາະ ມື້ນີ້ເນາະ. ໂດຍ. ເບິ່ງພີ່ນ້ອງເອີຍ ເບິ່ງກັນເດີເນາະ ຊົງຊິມີເຂັບມີງອດແທ້ນີ້ພີ່ນ້ອງເອີຍ. ມັນມີຢູ່ບໍ່ລູກຫຼານ ເວລາແມງງອດແມງຫຍັງຂຶ້ນມາເຮືອນເຈົ້າມີບໍ່? ມີຄືກັນເນາະ. ໂດຍ. ລະມັດລະວັງເດີ ກາງຄືນເດີ ຢ່າໄປລິບແລບໆເດີ. ໂດຍ. ຖ້າມີໂຄມຈັ່ງໄປ ທາງດິນທາງອື່ນກໍໄດ້ພີ່ນ້ອງ ຢ້ານເດ້ເນາະ ງູຍາມນີ້ ຂີ້ເຂັບ ຕະຂາບເນາະ. ອັນ ໂດຍ ຂີ້ເຂັບນີ້ຊຸມເຈົ້າເອີ້ນວ່າແນວໃດ? ລະເຫັບ ລະເຫັບ ລະເຫັບ. ໂດຍ. ລະເຫັບ. ແມງງອດເດ້ ແມງງອດອັນງໍໆນະ. ອາປຽງ ອາປຽງ. ໂດຍ. ງູເດ້ ງູ ງູ. ກະຊັນ ກະຊັນ ກະຊັນ. ພີ່ນ້ອງເອີຍເນາະ ເວົ້າໄປຊື່ດອກ ຊັ້ນເວົ້າຍ່າງອອກເຮືອນນ້ອງເພິ່ນນີ້ກໍລືມເລີຍແຫຼະ ພີ່ນ້ອງເອີຍ. ເອົ້າເນາະ ກິນເຂົ້າກິນນ້ຳແລ້ວຮຽບຮ້ອຍກໍ ອັນນີ້ຊິແມ່ນຊຶ່ງຊິໄດ້ກິນມື້ອື່ນພຸ້ນແລ້ວຊັ້ນນີ້ ພີ່ນ້ອງເອີຍ. ໂດຍ. ເນາະ ເອົາອາຫານທີ່ຊຸມເຈົ້າວ່າຢາກມາໃຫ້ມື້ນີ້ເນາະ. ໂດຍ. ຍ່າງໄຟໄວ້ເດີລູກຫຼານເດີ. ໂດຍ. ອຸ່ນເອົາຊະກ່ອນຈັ່ງກິນບາດນີ້. ໂຕບັກໃຫຍ່ເດ້ພີ່ນ້ອງ ຊື້ມາໃຫ້ນ້ອງເພິ່ນ ທາງອ້າຍໃຈດີເນາະ ເພິ່ນຝາກມາໃຫ້ ປີ້ງໄກ່ເນາະ. ໂດຍ. ສອງໂຕຄືເກົ່າ ພີ່ນ້ອງເອີຍເນາະ ແຊບໆເລີຍມື້ນີ້ເນາະ. ໂອ້ຍ ບໍ່ແລ້ວກໍເປັນຕາຢາກນຳນ້ອງເພິ່ນເດ້ນີ້ ພີ່ນ້ອງເອີຍເນາະ. ເຂົ້າໜຽວຮ້ອນໆມານີ້ ບິຂາໜຶ່ງນີ້ ຄົນແລ່ນໄປເລີຍເດ້ນີ້ ພີ່ນ້ອງເອີຍເນາະ. ໂດຍ. ເຊິ່ງຊິແຊບເນາະ. ເອົ້າ ອັນນີ້ທາງພໍ່ລຸງເພິ່ນຊື້ມາໃຫ້ເດີ. ໂດຍ. ຄົນລະປີ້ງ ພີ່ນ້ອງ. ຂອບໃຈເດີທາງລຸງໃຈດີ. ເນາະ ເອົາໄວ້ ອັນ ໜິບໄວ້ສູງໆເດ້ ໝູໝາກິນໄດ້ເນາະ. ໂດຍ. ມື້ອື່ນຈັ່ງພາກັນຍ່າງໃໝ່ເດີເນາະ. ໂດຍ. ອຸ່ນໃໝ່ ຊ່ວງໃດມັນຄືນເດ້ພີ່ນ້ອງເອີຍ ຊ່ວງໃດໄດ້ຍິນໄດ້ ຊ່ວງຂ້ອນຊິແຈ້ງ. ເວົ້າຫຍອກ ເວົ້າຫຍອກເນາະ ພີ່ນ້ອງເນາະ. ໂດຍ. ນ້ອງເພິ່ນຈະໄດ້ໄກ່ໃນຄອກຄັນ ນ້ອງເພິ່ນງົມຫາປີ້ງໄກ່ ເນາະ. ໄກ່ຊິເຮັດໄດ້ ຕາຍຄັກພີ່ນ້ອງເອີຍ. ສັກໜ້ອຍໝາຄາບໄປກິນເນາະ ສັກໜ້ອຍນ້ອງເພິ່ນຄິດວ່າໄກ່ຄືນແດ່ເນາະ. ເອົາ ມາມອບປີ້ງໄກ່ພ້ອມກັບອັນ ມາແຈ້ງຂ່າວພີ່ນ້ອງເນາະ ມາແຈ້ງຂ່າວດີນຳມື້ນີ້. ພໍດີງົບໃນການຊື້ທີ່ຊື້ທາງໃຫ້ນ້ອງເພິ່ນນີ້ກໍຖືວ່າພຽງພໍເນາະ ຄົບເບິດຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ທາງບ່າວຊຽງ ບ່າວບຸນບ້ານປ່າ ບ່າວບຸນສາລະວັນ ບ່າວຈັນເນາະ ປຶບເຂົ້າກັນພີ່ນ້ອງເອີຍ ທູເກັດເຕີເຂົ້າກັນປັບ ເຫຼືອເນາະ ບາດທີນີ້ວ່າຊັ້ນ. ພຽງພໍແລ້ວພີ່ນ້ອງເອີຍ ກະງົບມັນສ່ວນທີ່ລົງທີ່ເຫຼືອກະຊິໄດ້ໃຫ້ລົດໃຫ້ລາງມາປັບມາແປງທີ່ດິນໃຫ້ເນາະ. ແຕ່ວ່າກ່ອນອື່ນເຮົາກໍຕ້ອງທຳການຊື້ຂາຍກັນສາກ່ອນພີ່ນ້ອງເອີຍ ກ່ອນຊິເຮັດຢ່າງອື່ນຢ່າງຫຍັງກໍໄດ້ເນາະ. ມີແຕ່ວ່າຟັງເບິ່ງຟ້າເບິ່ງຝົນເນາະລູກເນາະ ມື້ອື່ນເດີ. ໂດຍ. ເບິ່ງຟ້າເບິ່ງຝົນແລ້ວເຈົ້າຕຽມພ້າຕຽມມີດ ໄປຖ້າຢູ່ເຮືອນນ້ອງນ້ຳພຸ້ນເດີ. ໂດຍ. ໄປຖາກໄປຖາງເບິ່ງກ່ອນພີ່ນ້ອງເອີຍ ເພາະວ່າມື້ອື່ນນີ້ກໍຊິໄດ້ນັດເນາະ ໃຫ້ນ້ອງເພິ່ນ ໃຫ້ພໍ່ເພິ່ນໄປນັດທາງນາຍບົງນາຍບ້ານແດ່ ຕຽມໃບຊື້ຄົງຊື້ຂາຍໄວ້ກ່ອນມື້ອື່ນນີ້. ພຸ້ນແຫຼະ ມື້ຊິຊື້ແທ້ໆນີ້ກໍຊິເປັນມື້ຮືເນາະ. ມື້ອື່ນນີ້ມີແຕ່ນັດໝາຍກັນໄວ້ກ່ອນ ເຈົ້າຂອງດິນ ເຈົ້າຂອງຜູ້ຊື້ຜູ້ຂາຍ ຜູ້ໃກ້ຜູ້ຄຽງເນາະ ເພື່ອມາເບິ່ງດິນແດນນຳກັນ ເພື່ອບໍ່ໃຫ້ມີການໂຕ້ຖຽງກັນໃນພາຍພາກໜ້າວ່າຊັ້ນຊະ. ແລ້ວກໍມີຫຼາຍຄູ່ຫຼາຍຄົນວ່າຢາກໃຫ້ໃສ່ຊື່ຂອງນ້ອງເພິ່ນສອງຄົນເນາະ ໃສ່ຊື່ນ້ອງເພິ່ນສອງຄົນ ຈັກຊິໃສ່ໄດ້ບໍ່ ອາຍຸຍັງນ້ອຍເນາະ. ດຽວຊິໝາຍເຫດໄວ້ແລ້ວກັນເນາະ. ດິນຕອນນີ້ກະບໍ່ວ່າໃນກໍລະນີພາກໜ້າເນາະ ລູກເພິ່ນເອົາລູກເອົາຜົວທາງອື່ນທາງໄກ ກະຍັງເປັນຊື່ຂອງນ້ອງເພິ່ນຢູ່. ຖ້າລູກຜົວບໍ່ຖືກກັບລູກກັບຜົວແລ້ວ ກະສາມາດມາຢູ່ນຳເຮືອນນຳຊານເນາະ ມາຢູ່ນຳພໍ່ນຳແມ່ໄດ້ຄືເກົ່າວ່າຊັ້ນຊະເນາະ. ບໍ່ໃຫ້ວ່າລູກເຕົ້າອອກໄປແລ້ວກະເປັນຂອງຜູ້ນັ້ນຜູ້ນີ້ ບໍ່ແມ່ນເນາະ. ຢາກໃຫ້ເປັນຂອງນ້ອງເພິ່ນທັງສອງ ນ້ອງມາຍ ນ້ອງທາຍ ພີ່ນ້ອງເອີຍເນາະ ກັບຄອບຄົວຫັ້ນແຫຼະເນາະ ເປັນຂອງແບບສົມສ້າງກັນ ບໍ່ຢາກໃຫ້ເປັນຂອງຜູ້ໜຶ່ງຜູ້ດຽວ ພີ່ນ້ອງເອີຍ ມັນຈັ່ງຖືກຕ້ອງກັນໃນພາຍພາກໜ້າເນາະ. ກະຊິໄດ້ຂຽນບະໄວ້ທາງຫຼັງມັນຢູ່ ພີ່ນ້ອງເອີຍ. ກະກັບມາແຈ້ງຍອດເພີ່ມເຕີມອີກເນາະ ວ່າຈັນທາງພໍ່ລຸງຜູ້ເກົ່າ ທີ່ເພິ່ນຊົດຊ່ວຍ 3,000 ບາດມື້ກ່ອນ ກັບເພິ່ນຊື້ປີ້ງໄກ່ມາໃຫ້ນີ້ແຫຼະ ເພິ່ນຮ່ວມສົມທົບມາອີກ ພີ່ນ້ອງເອີຍເນາະ ຈຳນວນເງິນ 3,000 ບາດເດີ ພີ່ນ້ອງເອີຍ 3,000 ບາດເນາະ. ກະຖືວ່າເປັນພໍ່ລຸງຄົນເກົ່າຄົນເດີມເນາະ ເພິ່ນກະຢາກໃຫ້ນ້ອງເພິ່ນໄດ້ທີ່ໄດ້ດິນເປັນຂອງຕົວເອງ ແລ້ວກະສ່ວນຊິເຮັດເຮືອນສ້າງຊານໃຫ້ ກະໃນພາຍພາກໜ້າ ກະເພິ່ນກະຊິເບິ່ງຕົວຈິງອີກກ່ອນເນາະ ສົມທົບຫຍັງໄດ້ແດ່ວ່າຊັ້ນ ພີ່ນ້ອງເອີຍ. ໂອ້ ດີມົກດີໃຈເນາະລູກເນາະ. ໂດຍ. ດີໃຈແຮງ ດີໃຈແຮງບໍ່? ໂດຍ. ໂທ້ເນາະ ທາງພວກລະບ່າວນີ້ກໍດີໃຈ ທີ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍຊຸມເຈົ້າເດີ. ໂດຍ. ເນາະ ບອກແມ່ ບອກພໍ່ ບອກແມ່ຕູ້ ບອກນ້ອງໆເດີ. ໂດຍ. ມື້ອື່ນມື້ຮື ພີ່ນ້ອງ ມື້ຮືພຸ້ນແຫຼະຊິຊື້ ຟັງເບິ່ງຝົນນຳນີ້ແຫຼະ ພີ່ນ້ອງເອີຍ. ຝົນຕົກແບບນີ້ກໍບໍ່ມີໃຜແລ້ວຊິມາຫາເນາະ. ໂດຍ. ເຈົ້າຂອງດິນເພິ່ນກໍຫ້ວຍນອນຢູ່ເຮືອນເພິ່ນແລ້ວ ພີ່ນ້ອງເອີຍເນາະ. ໂດຍ. ໄປເບິ່ງໄປຊົມນຳກັນ ມື້ອື່ນມີແຕ່ກະຫາຢູ່ຫາກິນຕາມປົກກະຕິເນາະ. ໂດຍ. ແລ້ວກໍປະມານພຸ້ນແຫຼະ ຊ່ວງ 9 ໂມງ 10 ໂມງຈັ່ງໄປພຸ້ນເດີ. ໂດຍ. ໄປພໍ້ກັນຢູ່ພຸ້ນອີກ ພີ່ນ້ອງເອີຍ ໄປເບິ່ງທີ່ອີກຮອບໜຶ່ງກ່ອນເນາະ. ໂດຍ. ມີແຕ່ມື້ນີ້ມາແຈ້ງສ່ຳນີ້ແຫຼະເດີ. ໂດຍ. ພໍຮຽບຮ້ອຍແລ້ວເນາະ. ໂດຍ. ງົບໃນການຊື້ດິນເດີ. ໂດຍ. ເນາະ ດີໃຈແຮງເນາະ. ໂດຍ ດີໃຈແຮງ. ເອົາ ຄຳດີໃຈແຮງເນາະ ກະນົບມືຂຶ້ນເດີ. ໂດຍ. ຂອບມຸກຂອບໃຈທາງພໍ່ລຸງໃຈດີ ເພິ່ນຢູ່ພຸ້ນ ພີ່ນ້ອງເອີຍ ທາງຕ່າງປະເທດພຸ້ນແຫຼະເນາະ. ແລ້ວກະ ໂດຍ ທາງອ້າຍອີກທ່ານໜຶ່ງ ເພິ່ນກະອ້າຍໃຈດີຄືກັນ ເພິ່ນເປັນຄົນໄທອັນນັ້ນ ພີ່ນ້ອງເອີຍເນາະ ເພິ່ນຢູ່ພຸ້ນ ທາງເກົາຫຼີເນາະ. ເພິ່ນໄປສູ່ວຽກງານຢູ່ພຸ້ນ ເພິ່ນກະສົມທົບມາ 5,000 ບາດ. ແລ້ວກະທາງພໍ່ລຸງໃຈດີນີ້ ພີ່ນ້ອງເອີຍເນາະ ຢູ່ທາງຕ່າງປະເທດ ເພິ່ນເປັນຄົນລາວເນາະ ເພິ່ນກະຢາກຊ່ວຍວ່າຊັ້ນ ເພິ່ນຊ່ວຍມາແລ້ວ 6,000 ພີ່ນ້ອງເອີຍເນາະ. ແລ້ວກະທາງເອື້ອຍຫຼຽມເນາະ ຫຼືວ່າປ້າຫຼຽມເດີ ຊຸມເຈົ້າເອີ້ນເພິ່ນເດີ. ໂດຍ. 2,000 ບາດ ພີ່ນ້ອງເອີຍ ກະຖືວ່າເປັນ 16,000 11,000 12,000 13,000 ເນາະ ນຳອາຈານເປັນ 13,000 ບາດເດີ ພີ່ນ້ອງເດີເນາະ. ເອົາ ຂໍມຸກຂອບໃຈ ເພິ່ນນັ່ງເບິ່ງຊຸມເຈົ້າຢູ່ ພີ່ນ້ອງເອີຍເນາະ. ໂດຍ ອວຍພອນໃຫ້ເພິ່ນນີ້ເດີລູກຫຼານເນາະ. ຂອບໃຈເດີ ທາງຜູ້ໃຫຍ່ໃຈດີ ທາງພໍ່ໃຈດີ ທາງເອື້ອຍໃຈດີ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ຂອບໃຈເດີ ທາງລະບ່າວ ສອງລະບ່າວເດີ. ຈື່ຊື່ລະບ່າວຢູ່ບໍ່? ຈື່ ທາງລະບ່າວຈັນ ທາງລະບ່າວເພິ່ງ ລະບ່າວເພິ່ງເນາະ. ໂດຍ ຂອບໃຈເດີ ທາງລະບ່າວສອງຄົນເດີ ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ. ຂອບໃຈທາງ FC ທາງຜູ້ໃຫຍ່ໃຈດີ ທາງເອື້ອຍໃຈດີ ທາງອ້າຍໃຈດີ ຂອບໃຈອີ່ຫຼີເດີ ທາງລະບ່າວສອງຄົນ. ໂດຍ ຂອບໃຈອີ່ຫຼີເນາະເດີ. ພີ່ນ້ອງເອີຍ ໂອ້ຍເນາະ ການອວຍພອນຂອງນ້ອງເພິ່ນກໍຖືວ່າບໍ່ຕື່ນກ້ອງແລ້ວບາດນີ້ ມ່ວນເດ້ ພີ່ນ້ອງເອີຍ ບໍ່ຄືໃຜອີກເນາະ. ໄປທາງໃດມີແຕ່ໂຊກດີລະວ່າ ພີ່ນ້ອງເນາະ. ເນາະ ເອົ້າ ກ່ອນຊິໂຊກດີກໍເອົາປີ້ງກົງປີ້ງໄກ່ໄວ້ເດີລູກເດີ ມື້ນີ້ເດີ. ໂດຍ ລະວ່າໄປປ່າກ່ອນເດີບາດນີ້. ໂດຍ. ເມືອຫາອາບນ້ຳອາບທ່າກ່ອນ ມື້ອື່ນເຈີກັນໃໝ່ເນາະ. ໂດຍ. ມື້ນີ້ໄປແລ້ວເດີ. ໂດຍ. ນອນຫຼັບຝັນດີເດີມື້ແລງ. ໂດຍ. ເນາະ ຍຸງເດີເນາະ ຫາກາງມຸ້ງເດີ ນອນເດີ. ໂດຍ. ໂອ້ຍ ໄຟກໍພໍດີຮິບພີ ພີ່ນ້ອງເອີຍເນາະ ຕາມິງມີກໍບໍ່ປານ. ນອນນຳ ແລ້ວກໍຝົນຮົ່ວໃສ່ຫົວນຳ ອົດເອົາກ່ອນເດີລູກເດີ. ເນາະ. ໂດຍ. ຍັງຫາທາງຊ່ອຍຊຸມເຈົ້າຢູ່ ກະຈັກຊິໄດ້ຫຼັງນ້ອຍຫຼັງໃຫຍ່ສ່ຳໃດ ກໍດີກວ່ານີ້ກໍຍັງໄຄເນາະລູກເນາະ. ໂດຍ. ໄປຊັ້ນ ລາແລ້ວມື້ນີ້. ໂດຍ. ສະບາຍດີ. ຂອບໃຈ ຂອບໃຈຫຼາຍໆເນາະ. ເດີນທາງປອດໄພເດີລະ ໂດຍ ລະເອົາໝາກລະເບີດຂຶ້ນມາກ່ອນບາດນີ້ ພີ່ນ້ອງເອີຍ ດຽວມັນຊິແຕກໄດ້ຫັ້ນເນາະ. ໃຈເດີ ທາງລະບ່າວສອງຄົນ. ໂດຍເນາະ ດີໃຈນຳນ້ອງເພິ່ນ. ໂອ້ຍ ພີ່ນ້ອງເອີຍເນາະ ມາແຈ້ງຂ່າວນ້ອງເພິ່ນ ງົບສົມທົບຊື້ດິນ ໂອ້ ຕຳຫົວແລ້ວ ທາງນັ້ນກໍໄດ້ ຕາຍຄັກບາດນີ້. ສັງກະສີເລີຍຈົນບຸ້ມ. ໂອ້ຍເນາະ ໂອ້ຍເນາະ ກະບາບສັງກະສີເດ້ພີ່ນ້ອງເອີຍ. ເອົາເນາະ ກະນ້ອງເພິ່ນ ໂອ້ຍ ດີໃຈລາວກໍໄດ້ພີ່ນ້ອງເອີຍເນາະ. ຍັງກ່ອນຕົວນະ. ມາແຈ້ງຂ່າວດີນ້ອງເພິ່ນແບບມືດໆ ມອດໃຫ້ເພິ່ນເບິ່ງອີກໃນບາດໜຶ່ງ. ໂອ້ຍ ພີ່ນ້ອງເອີຍເນາະ ບໍ່ເຫັນຫຍັງເລີຍ. ອາຍຄັກແບບນີ້ພີ່ນ້ອງເອີຍເນາະ. ໄປໆ ເຮົາກໍໄດ້ຫຍຸມຕີນອອກກ່ອນ ຢ້ານງູຢ້ານງ້ຽວນະພີ່ນ້ອງເອີຍເນາະ. ແຈ້ງຂ່າວຄາວສ່ຳນີ້ກ່ອນມື້ນີ້ ເຈີກັນໃໝ່ອີກມື້ໜ້າເນາະພີ່ນ້ອງເນາະ. ກະຂອບມຸກຂອບໃຈເດີພີ່ນ້ອງເດີເນາະ ທີ່ສົມທົບ ແລ້ວກະເຈຍງົບສ່ວນໂຕໃນເຮືອນໃນຊານຂອງພໍ່ແມ່ພີ່ນ້ອງ ປ້າລຸງອາວອາເນາະ ພໍ່ແມ່ໃຈດີພີ່ນ້ອງເອີຍ ຊົດຊ່ວຍເຂົ້າມາຜູ້ລະເລັກຜູ້ລະໜ້ອຍເນາະ ເກີດໃຫ້ງົບໃນການຊື້ທີ່ຊື້ທາງຂອງນ້ອງເພິ່ນຖືວ່າພຽງພໍແລ້ວ ຈົບເນາະ. ບາດນີ້ພີ່ນ້ອງເອີຍ ກະງົບສ່ວນທີ່ເຫຼືອກະຊິໄດ້ຊື້ໄມ້ຊື້ຕອກ ຊື້ສິ່ງທີ່ຈຳເປັນໃນຄົວເຮືອນຂອງເພິ່ນຫັ້ນແຫຼະ ວ່າຊັ້ນຊະພີ່ນ້ອງເອີຍເນາະ. ເພາະວ່າເຮືອນຊານຫຼັງໜຶ່ງເນາະ ໃຊ້ງົບຫຼາຍສົມຄວນ ຢ່າງໜ້ອຍເຮົາກໍມີທີ່ມີທາງໃຫ້ນ້ອງເພິ່ນເນາະພີ່ນ້ອງເນາະ. ເອົ້າ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຄືເກົ່າ ອາດຊິໄດ້ເຫັນພວກເຮົາມາຫານ້ອງເພິ່ນເລື້ອຍໆ ບາດນີ້ພີ່ນ້ອງເອີຍ. ເພາະວ່າພຸ້ນແຫຼະເນາະ ກວ່ານ້ອງເພິ່ນຊິມີບ້ານມີເຮືອນເປັນຂອງຕົວເອງສາກ່ອນພີ່ນ້ອງເອີຍເນາະ. ເອົ້າ ຂອບໃຈຫຼາຍໆ ຂອບມຸກຂອບໃຈ ຂອບບຸນຂອບຄຸນ ຂອບພະຄຸນຫຼາຍໆເດີເນາະ. ຂໍໃຫ້ຜົນບຸນນີ້ເນາະ ຈົ່ງໄປພົບກັບຄອບຄົວຜູ້ທີ່ເພິ່ນໃຈບຸນພີ່ນ້ອງເອີຍເນາະ ຊົດຊ່ວຍສົມທົບເຂົ້າມາຜູ້ລະເລັກຜູ້ນ້ອຍຈົນຊ່ວງຈົນພໍເນາະ. ກໍຂໍໃຫ້ທຸກທ່ານຈົ່ງໂຊກດີເນາະ ໄປທາງໃດມີແຕ່ໂຊກດີວ່າຊັ້ນພີ່ນ້ອງເອີຍ ຢູ່ດີມີແຮງເດີເນາະ ເບິດສູ່ຄູ່ສູ່ຄົນ ຈະເລີນຮຸ່ງເຮືອງໜ້າທີ່ການງານພີ່ນ້ອງເອີຍເນາະ. ເອົ້າ ຈະເລີນພອນພີ່ນ້ອງເອີຍ ສະບາຍດີມື້ນີ້ ໄປພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ເບິ່ງເດີ ງູງ້ຽວແຂ້ວກະປອມໄດ໋. ໄປ ເມືອກ່ອນເຮົາກະໄດ້ພີ່ນ້ອງເອີຍ. ທາງເຮືອນຫຼັງນີ້ກະມືດໝົດແລ້ວ ແລ້ວກະເນາະ. ໂອ້ຍ ພີ່ນ້ອງເອີຍ ຈົກຫູຈົກຕາກັນຢູ່ທາງນີ້ກະໄດ້. ເອົາ ຊ່ອຍໄປທີລະຄອບຄົວກ່ອນພີ່ນ້ອງເອີຍເນາະ. ຄົນຄົນດຽວຊິຊ່ອຍເບິດສູ່ຄູ່ສູ່ຄົນກະເປັນໄປບໍ່ໄດ້ເນາະ ຄ່ອຍເປັນຄ່ອຍໄປ. ໂທ້ ເຮັດ ໄປ ບໍ່ເພິກມາເດີ.